ສະບາຍດີທຸກຄົນຍາມເຊົ້າເດີ. ມື້ນີ້ເນາະ ນ້ອງປື້ມໄດ້ລົງມາຊ່ວຍງານຢູ່ວັດເນາະ ພ້ອມດ້ວຍຄູຝຶກຫັດເນາະ ທີ່ເປັນໝູ່ເພື່ອນຂອງນ້ອງປື້ມ ໄດ້ມາຊ່ອຍວຽກເພິ່ນເນາະ. ເພິ່ນມີງານແຫ່ຕົ້ນເນາະ ທີ່ວັດວິລະໄຊຍາລາມ ຢູ່ເມືອງວິລະບູລີ ແຂວງສະຫວັນນະເຂດເນາະທຸກຄົນ. ເຮົາກໍໄດ້ລົງມາຊ່ວຍວຽກຊ່ວຍງານເພິ່ນເນາະ ເພື່ອຈະເປັນວຽກງານຂອງ ຫຼືວ່າຜົນງານຂອງພວກເຮົາເນາະ ພ້ອມດ້ວຍໃສ່ບາດເນາະ ຫຼືວ່າຕັກບາດເນາະທຸກຄົນ. ນ້ອງປື້ມກໍຈະໄດ້ຖ່າຍເປັນຊ່ວງເປັນໄລຍະໄປໃຫ້ເບິ່ງເດີເນາະ ເພາະວ່າຈະໄປເຮັດວຽກຊ່ວຍເພິ່ນນຳແດ່ເນາະ. ມີແຕ່ຮອດຍາມເພິ່ນແຫ່ຕົ້ນ ແລ້ວກໍໃສ່ບາດເນາະ ເຮົາກໍຈະໄດ້ກັບມາຖ່າຍອີກເນາະທຸກຄົນ. ນີ້ກໍເປັນພາບບັນຍາກາດຍາມເຊົ້າເນາະ ຄົນກຳລັງມາເນາະ ກຳລັງລົງວັດ. ສ່ວນນ້ອງປື້ມກໍມາແຕ່ເຊົ້າໆເນາະ ແລ້ວກໍເຂົ້າມາທາງເຮືອນຄົວເພິ່ນເນາະ ເຮືອນຄົວຂອງວັດເພິ່ນກຳລັງແຕ່ງພາເຂົ້າເນາະ. ຢູ່ທີ່ນີ້ແມ່ນເພິ່ນຈະເອົາຂອງກິນມາລວມກັນເນາະ ແລ້ວກໍໃສ່ ໄປຍໍພາເຂົ້າກັນເດີ ແຕ່ງໃສ່ກະໂຕກແບບຊີ້ຂຶ້ນໄປໃຫ້ພະຄູເພິ່ນເນາະ ໃຫ້ພະສົງສາມະເນນ. ແຕ່ລະຄອບຄົວເພິ່ນຈະໄດ້ຖືຂອງກິນມານຳເນາະ ຖ້າວ່າຕອນເພິ່ນລົງມາ ດຽວເຮົາກໍຊິໄປຍໍຄືກັນ ໄປຍໍ ເພື່ອສົມທົບກັນເນາະທຸກຄົນ. ມາເດີ ມາເອົາບຸນນຳກັນເດີ. ນີ້ກໍເປັນໝູ່ເພື່ອນຂອງທີມງານຄູຝຶກຫັດ ຫຼືວ່າ ທີມງານຄູຝຶກຫັດເຮົາຍໍພາເຂົ້າຂຶ້ນໄປໄວ້ເນາະ. ເມື່ອກີ້ນ້ອງປື້ມກໍຍໍຂຶ້ນໄປໄວ້ແລ້ວເນາະ ແຕ່ວ່າຊິເອົາເຄື່ອງໄປໄວ້ກ່ອນເນາະທຸກຄົນ ເພາະຍັງບໍ່ເບິດ. ຊົງຈຳເນາະ ໄປ ເພື່ອຂຶ້ນໄປ ແລ້ວກໍຍັງໄດ້ເຫັນພາບເຫັນຄລິບເກົ່າໆທີ່ໄດ້ມາຢູ່ນີ້ ເຖິງວ່າບໍ່ໄດ້ພາບຫຼາຍເນາະ ຫຼືວ່າຄລິບຫຼາຍກໍຕາມເນາະທຸກຄົນ ກໍຈະໄດ້ມີໂອກາດເນາະ. ເລີຍ ຕອນນີ້ກໍແມ່ນຫາມພາເຂົ້າຂຶ້ນໄປສາລາເນາະທຸກຄົນ ຊ່ອຍກັນ ນ້ອງປື້ມກໍໄດ້ແຕ່ໃສ່ໝູ່ໜ້ອຍໜຶ່ງເນາະ ຫາມຂຶ້ນໄປໄວ້ໃຫ້ ແລ້ວກໍເພິ່ນທາງຜູ້ຊາຍເພິ່ນຈະເອົາເຂົ້າໄປໃຫ້ພະສົງເນາະ. ຫຼັງຈາກທີ່ເຮົາຊ່ວຍງານຢູ່ທາງເຮືອນຄົວເພິ່ນແລ້ວ ເຮົາກໍຂຶ້ນມາເທິງຫໍແຈກພ້ອມໝູ່ເນາະ ທີມງານຄູຝຶກສອນ. ຕອນນີ້ແມ່ນພໍ່ອອກແມ່ອອກເນາະ ຫຼືວ່າຊາວບ້ານບຸງຄຳ ເມືອງວິລະບູລີ ເພິ່ນໄດ້ລົງມາກັນຫຼາຍແລ້ວເນາະ. ທີ່ທຸກຄົນເຫັນເປັນໃບເງິນນັ້ນແມ່ນຕົ້ນກາລະພຶກເນາະ ຫຼືວ່າຕົ້ນທີ່ເພິ່ນກະກຽມມາສຳລັບແຫ່ໃນມື້ນີ້ເນາະ ມາທຳບຸນໃນມື້ນີ້. ຕອນນີ້ແມ່ນເພິ່ນກໍກຳລັງຈະພາກັນກຽມເນາະ ລົງໄປແຫ່ ເພິ່ນຈະແຫ່ອ້ອມຫໍແຈກເຮົານີ້ເນາະທຸກຄົນ. ຕອນນີ້ແມ່ນກຳລັງກະກຽມແລ້ວເນາະ ກຳລັງຈະເຄື່ອນຍ້າຍລົງໄປທາງດ້ານລ່າງ ເພື່ອວ່າຈະແຫ່ຕົ້ນເນາະ ກັບພະສົງພ້ອມດ້ວຍພໍ່ອອກແມ່ອອກຂອງຊາວບ້ານເນາະ. ແລະທຸກຄົນເບິ່ງໄປນຳກັນເລີຍເດີເນາະ ນ້ອງປື້ມກໍຈະໄດ້ລົງໄປແຫ່ນຳເພິ່ນຄືກັນເດີທຸກຄົນ. ດຽວເຮົາໄປເບິ່ງນຳກັນເລີຍເດີ. ຮັບພອນໃສ່ບາດເນາະ. ເພິ່ນຈະຍ່າງອ້ອມວັດເນາະ ສາມຮອບ ຫຼືວ່າສາມລອບເນາະ ໃນການແຫ່ຕົ້ນກາລະພຶກ. ມາຮອດຈຸດເລີ່ມຕົ້ນເນາະ ຕັ້ງແຕ່ທຳອິດເລີຍ. ເພິ່ນຈະແຫ່ອ້ອມຢູ່ສາມຮອບເນາະທຸກຄົນ. ນ້ອງປຶ້ມກະໄດ້ມາຕັ້ງຈິດຕັ້ງໃຈຮ່ວມທຳບຸນນຳເພິ່ນເນາະ ພ້ອມດ້ວຍລົງມາຊ່ອຍວຽກງານທາງເພິ່ນເລີຍເນາະທຸກຄົນ. ເອົາບຸນມາຝາກທຸກຄົນເດີ ໄດ້ບຸນນຳກັນເນາະ ທີ່ເຂົ້າມາຮັບຊົມຄລິບຂອງນ້ອງປຶ້ມເນາະ ແລ້ວກໍໃຫ້ກຳລັງໃຈກັນຕະຫຼອດມາ. ພ້ອມດ້ວຍພີ່ໆ FC ທຸກຄົນເນາະ ພໍ່ແມ່ປ້າລຸງ ເອື້ອຍອ້າຍທັງຫຼາຍທີ່ເຂົ້າມາຮັບຊົມຄລິບເດີເນາະ ຢູ່ດີມີແຮງ ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນເດີ ບໍ່ວ່າຈະເປັນທາງພາຍໃນ ຫຼືວ່າຕ່າງປະເທດເນາະ. ນີ້ແມ່ນຮອບສຸດທ້າຍເນາະ ຮອບທີສາມ ແມ່ນບໍ່ແມ່? ເພິ່ນຍ່າງສາມຮອບແມ່ນບໍ່? ໂອ້. ເພິ່ນກໍຂຶ້ນເນາະ ແລ້ວກໍຂຶ້ນຫໍແຈກ. ແຫ່ແລ້ວກໍຈະເອົາຕົ້ນຂຶ້ນມາຖວາຍເນາະ ແລະ ຕໍ່ໄປແມ່ນຈະໄດ້ໄປກຽມໃສ່ບາດແລ້ວເນາະທຸກຄົນ. ນີ້ເປັນຮີດຄອງ ຕາມຮີດຄອງປະເພນີຂອງຊາວເມືອງວິລະບູລີເນາະ ຊາວຜູ້ໄທເນາະທຸກຄົນ. ເມືອງວິລະບູລີ ແຂວງສະຫວັນນະເຂດ. ຈັບໄວ້ກ່ອນກໍໄດ້ແມວ ຈັບໄວ້ກໍໄດ້ຕົ້ນ. ໂອ້ ຖວາຍກ່ອນ ຖວາຍແລ້ວກໍ ຖວາຍແລ້ວມາປະ ທຳການໃສ່ບາດ. ຫຼັງຈາກທີ່ແຫ່ຕົ້ນຂຶ້ນມາແລ້ວເນາະ ເຮົາກໍໄດ້ກັບເຂົ້າມາສູ່ພິທີທາງສາສະໜາເນາະ ຕໍ່ໄປຟັງທຳ ຟັງສວດ ເພື່ອກະກຽມໃສ່ບາດໃນຕໍ່ໄປເນາະທຸກຄົນ. ເສດຖີ ສາທຸ ວັນພະນາງເລົາ ຕອນນີ້ແມ່ນເພິ່ນໄດ້ມາລໍຖ້າໃສ່ບາດ ກຳລັງຈະໃສ່ບາດເນາະ ນ້ອງ ປຶ້ມກໍມາລຽນຄິວຕໍ່ແຖວເພື່ອຈະໄປໃສ່ບາດ. ນີ້ແມ່ນປະເພນີທາງຝັ່ງລາວ ຢູ່ທີ່ເມືອງພູໄທເນາະ ຫຼືວ່າເມືອງວິລະບູລີ ແຂວງສະຫວັນນະເຂດ. ລົງວັດໃສ່ບາດຢູ່ທາງຝັ່ງລາວແມ່ນຄືຕາມປະເພນີເລີຍເນາະ, ຜູ້ຍິງໃສ່ຜ້າສິ້ນ, ຜູ້ຊາຍແມ່ນໃສ່ສົ້ງຂາຍາວ ຫຼືວ່າກາງເກງຂາຍາວເນາະ ລົງໃສ່ບາດ. ແຕ່ລະເມືອງ ແຕ່ລະທ້ອງຖິ່ນແມ່ນເຮົາຈະປະຕິບັດຕາມກັນເລີຍເນາະ. ໃສ່ບາດຕາມປະເພນີ. ແລ້ວກໍມີແມ່ນ້ອງນຸ້ຍ ອຸມາຮາດເນາະ ພ້ອມຄອບຄົວ ໂມທະນາອີກ 100,000 ກີບ ສາທຸ ໂມທະນາບຸນນຳ ຂໍໃຫ້ເພິ່ນຄຳນຳສູ່ຢູ່ດີມີແຮງ ສາທຸ. ອັນນີ້ກໍມີພໍ່ອອກລັດສະໝີ ຈັນທິສອນເນາະ ຢູ່ທີ່ບ້ານຕຸກ ປະເພນີໃນການຕັກບາດທາງບ້ານທຸກຄົນກໍຄືກັນຢູ່ບໍ່? ໂມທະນາອີກ 500,000 ກີບ ສາທຸ ໂມທະນາບຸນນຳເດີ ພໍ່ບ້ານ ແມ່ບ້ານເນາະ ທີ່ໄດ້ມາໂມທະນາ ສາທຸ. ຂໍໃຫ້ໂຊກໃຫ້ລາບໃຫ້ລວຍ ຢູ່ດີມີແຮງ ຫຼັງຈາກທີ່ໃສ່ບາດເສັດສິ້ນພິທີທາງສາສະໜາ, ພວກເຮົາກໍຈະໄດ້ກັບໄປທີ່ໂຮງຮຽນ ຫຼືວ່າໂຮງຮຽນທີ່ເຮົາຝຶກສອນຢູ່ເນາະ, ຈະໄປວຽກທາງນັ້ນອີກ ເພາະວ່າເຮົາຂໍອະນຸຍາດເພິ່ນມາຊ່ວຍວຽກທາງວັດໃນຕອນເຊົ້າຊື່ໆເນາະທຸກຄົນ. ຈັ່ງໃດນ້ອງປຶ້ມກໍຂໍຂອບບຸນຂອບຄຸນເນາະ ມາທາງພີ່ໆ FC ພາຍໃນ ແລະ ຕ່າງປະເທດ ທີ່ຮັບຊົມຄລິບນ້ອງປຶ້ມ ໃຫ້ກຳລັງໃຈກັນຕະຫຼອດມາ. ຝາກກົດໄລກົດແຊເດີ. ຂອບຄຸນຄ່ະ.